ແຈກສູດໝາກພ້າວແກ້ວ ບໍ່ວ່າຈະເປັນໝາກພ້າວນ້ຳຫອມ ຫຼື ໝາກພ້າວແກງ ກໍສາມາດເຮັດໝາກພ້າວແກ້ວແຊບໆໄດ້ເນາະ. ໃຜທີ່ຢາກລອງຢາກເຮັດ ເຮັດກິນເຮັດຂາຍ ກໍສາມາດເບິ່ງສູດນີ້ໄດ້ ບອກລະອຽດກຸບກິບ ໄປເບິ່ງກັນເລີຍ. ຕະນາຄາມຮ້ອນຫຼາຍອີກແລ້ວເນາະ ມື້ນີ້ຢາກກິນໝາກພ້າວຫອມໆ ກໍເລີຍໄປຈັດໝາກພ້າວມາທຸກຄົນ ແຕ່ວ່າບໍ່ກິນໃນ ອີ່ມຫຼາຍ ນ້ຳໝາກພ້າວແຊບໆເນາະ ກິນບໍ່ໄດ້ ຕໍ່ບໍ່ໄດ້ເນາະ ໃນໝາກພ້າວອີ່ມຫຼາຍ ກໍເລີຍວ່າ ເຮັດຫຍັງດີ ເຮັດໝາກພ້າວແກ້ວຊະ ຊີ້ນະ ໄດ້ໂອກາດກໍຈັດໄປທຸກຄົນເນາະ. ມື້ນີ້ຈະມາເຮັດໝາກພ້າວແກ້ວທຸກຄົນ ມາແຈກສູດເລີຍ ມາ ໄດ້ໝາກພ້າວມາ ທຳອິດວ່າຊິເຮັດສາມໜ່ວຍພຸ້ນໃດ໋ ຈິງ ໂອ້ຍ ບໍ່ໄຫວ ຂ້ອຍຜ່າບໍ່ໄຫວເນາະ ຂ້ອຍໝົດແຮງຊີ້ນະ ກໍໄດ້ມາຜ່າໜ່ວຍໜຶ່ງ ແລ້ວກໍຈິ້ມໆ ຂອດໆ ທຸກຄົນ ເອົາໃສ່ມີດຂວດເຂົ້າໄປທຸກຄົນເນາະ ໃຫ້ມັນເຂົ້າໄປຮອດເຄິ່ງກາງ ແລ້ວເຮົາກໍດຶງຫືອອກ ມັນຈະອອກເປັນແຜ່ນແບບນີ້ ໄດ້ໝາກພ້າວມາແບບນີ້ ແລ້ວກໍຕ້ອງໄດ້ມາ ເຂົາເອີ້ນວ່າຈັ່ງໃດ ຊ້ອມເນາະ ເອີ້ນຊ້ອມບໍ່ ຫຼືເອີ້ນຈັ່ງໃດ ບ້ານເຈົ້າເອີ້ນຫຍັງ? ເອົາໃສ່ມີດສອງຄົມ ຫຼືວ່າໃສ່ມີດແບບຂ້ອຍນີ້ນະ ເອົາອອກໃຫ້ໝົດເດີ ສີນ້ຳຕານນີ້ນະ ມັນຈະຟາດ ສີກໍບໍ່ງາມອີກ ເອົາອອກໃຫ້ໝົດໃຫ້ກ້ຽງອີ່ຫຼີອີ່ຫຼອຍແທ້ນີ້ໃດ໋ ເພາະວ່າແຕ່ກ່ອນຂ້ອຍເຄີຍຈົ່ງໄວ້ແລ້ວ ຂ້ອຍເສຍດາຍນະ ມັນບໍ່ເປັນກິນ ບໍ່ໃຫ້ມັນກ້ຽງມ້ອຍໆແບບນີ້ພີ້ເດ້ເນາະ. ຕອນລ້າງກໍຕ້ອງໄດ້ເລັມອີກ ແລ້ວກໍໄດ້ມາຊອຍທຸກຄົນ ອັນນີ້ທຽບເທົ່າເປັນໝາກພ້າວເກຣດເອທຸກຄົນເນາະ ເປັນເນື້ອຊັ້ນເຄິ່ງໂຕນີ້ນະ ຄັນຊິໜັງໝູກໍບໍ່ແມ່ນເນາະ ມັນກໍກາຍໜັງໝູມາແລ້ວ ແຕ່ວ່າຄວາມຊອຍນີ້ມັນກໍຢາກເອົາຍາກຢູ່ເນາະ ກໍສົມພໍເນາະ ມັນແພງ ມັນຊອຍຍາກນັ້ນເອງ ແລ້ວກໍເວລາໄປຕຸນກໍຈະຍາກແດ່ເນາະ ເພາະມັນອ່ອນແຮງຫັ້ນນະເນາະ ກໍໄດ້ຊອຍທຸກຄົນ ມັກຕອນແບບໃດກໍເຮັດໄດ້ເນາະ ແຕ່ວ່າອັນນີ້ມັນມັກເປັນມະພ້າວອ່ອນ ຈັດຢູ່ໃນປະເພດມະພ້າວອ່ອນ ເຮົາກໍຈະໄດ້ຊອຍຕອນໃຫຍ່ແດ່ ຄ້າງໝໍ້ຕັ້ງນ້ຳທຸກຄົນ ຕອນນີ້ໃຊ້ໄຟກາງເດີທຸກຄົນເດີເນາະ ນ້ຳນີ້ໃຫ້ມັນຖ້ວມໝາກພ້າວເຮົາ ທຳອິດວ່າຈະໃສ່ສີເນາະ ສີຂຽວກັບສີແດງ ແຕ່ວ່າເຫັນເປັນສີຂາວກ່ອນຊະ ນ້ຳຕານໃສ່ຕາມໃຈ ແຕ່ວ່າຖ້າເຮັດສີຂາວຕ້ອງເປັນນ້ຳຕານຊາຍຂາວເດີທຸກຄົນເດີ ໃສ່ແລ້ວກໍຄົນໆ ໃຫ້ມັນລະລາຍເດີທຸກຄົນເນາະ ກໍຈະໄດ້ໜ້າຕາແບບນີ້ ຄົນໄປໃຫ້ມັນລະລາຍ ແລ້ວກໍມັນຈະມີຄວາມຟົດເລັກນ້ອຍປະມານນີ້ເນາະ ມັນຈະປ່ຽນສີທຸກຄົນ ຈາກມັນເປັນສີຂາວຊີ້ ມັນຈະປ່ຽນເປັນສີໃສແບບນີ້ນະ ຕັດເກືອລົງໄປເລັກນ້ອຍ ໃຫ້ມັນລົດຊາດກົມກ່ອມເນາະ. ບາງຄົນກໍຈະບໍ່ໃສ່ເນາະເກືອ ບໍ່ຕັດເກືອເລີຍ ແຕ່ວ່າເຮົານີ້ຕັດເກືອເລັກນ້ອຍທຸກຄົນເນາະ ນ້ຳຫຼາຍແບບນີ້ບໍ່ຕ້ອງຢ້ານເດີເນາະ ເພາະເຮົາຈະຕັກອອກ ເວລາເຮົາຕົ້ມໝາກພ້າວຕ້ອງໃຫ້ນ້ຳຖ້ວມໝາກພ້າວຢູ່ແລ້ວເນາະ ໃສ່ຫຼາຍເທົ່າໃດກໍແຮ່ງວ່າໝາກພ້າວມັນມີຄວາມຮ້ອນ ມັນກໍຈະສຸກໄວນຸ້ມຊີ້ນະ ແຕ່ວ່າບັດມາໃສ່ທີ່ເຮົາຕ້ອງໄດ້ຕັກອອກ ກໍຈະເປັນແບບນີ້ທຸກຄົນ ສີກໍໃສມາເນາະ ຕັກອອກແບບນີ້ ຕອນນີ້ໃນຈຸດນີ້ຕ້ອງຜ່ອນໄຟທຸກຄົນ ເຮັດເປັນໄຟອ່ອນເດີເນາະ ແລ້ວກໍຄົນບໍ່ໃຫ້ຂາດເນາະ ຄົນໄປປິ່ນໄປປິ່ນມາເນາະ ຄົນສ່ວນລຸ່ມຂຶ້ນແລ້ວກໍແຈກກະຈາຍ ຕອນນີ້ເຮົາເຮັດນ້ອຍເດ້ ເຮົາຈະໄດ້ບີໆໄປຊີ້ນະເນາະ ຄົນໄປຄົນມາຫັ້ນແຫຼະ ຈົນກາມ ຈົນແຫ້ງແບບນີ້ພຸ້ນໃດເນາະ ກໍຈະໄດ້ເປັນໝາກພ້າວແກ້ວສີໃສມາທຸກຄົນ ໝາກພ້າວເກຣດເອ ຖ້າທຽບເທົ່າສ່ຳກັບຊື້ 200 ບາດທຸກຄົນນີ້ນະ ໝາກພ້າວໜ່ວຍໜຶ່ງນີ້ນະ ມູນຄ່າເພິ່ນນີ້ນະເນາະ ກໍຖືວ່າພໍເຮັດໄດ້ຢູ່ ບໍ່ຈຳແນກວ່າຈະເປັນໝາກພ້າວນ້ຳຫອມ ໝາກພ້າວແກງຫຍັງແລ້ວແຕ່ ເຮັດໄດ້ທຸກໝາກພ້າວເດີທຸກຄົນເດີ. ໃຜທີ່ກິນໝາກພ້າວແລ້ວບໍ່ຢາກກິນໃນ ຫຼືວ່າຢາກລອງເຮັດ ກໍເອົາໄປລອງໄດ້ທຸກຄົນ ສູດນີ້ງ່າຍໆ ເອົາຊາແຕ່ຍາມປອກ ແລ້ວກໍຍາມຄົນເທົ່ານັ້ນແຫຼະ.